ປະເທດລາວອີ່ຫຍັງກໍພັດທະນາເບິດ ພັດທະນາຂີ້ກູນີ້. ເບິ່ງນະແມ່ ອັນນ້ຳມັນຫັ້ນນະ ຈັດການນະແມ່ ເລື່ອງສ່ຳນີ້ຍັງຈັດການບໍ່. ມີຄົນລາວຫຼາຍໆຄົນເຂົ້າໃຈຜິດ ແລ້ວກະເຈົ້າໜ້າທີ່ຄອມມິວນິດລາວເຂົ້າໃຈຜິດ ເຂົ້າມາຄອມເມັນວ່າຂ້ອຍນີ້ສະໜັບສະໜູນໃຫ້ບັກຂຽວວິພາກວິຈານການເມືອງວ່າຊັ້ນ. ຊຸມເຈົ້າເຂົ້າໃຈຜິດເດີ້ ເບິ່ງຂໍ້ຄວາມຂ້ອຍ. ປົກກະຕິນີ້ບໍ່ໄດ້ລົມກັບນ້ອງຂຽວ ບໍ່ຮູ້ຈັກກັນຊ້ຳເດ້. ນ້ອງມັນທັກມາຕອນທີ່ເກີດບັນຫາ. ອັນນີ້ຄືຂໍ້ຄວາມຂ້ອຍ ອ່ານເບິ່ງໂລດ. ຂ້ອຍເປັນລູກຜູ້ຊາຍຕົງໆ. ຂ້ອຍນີ້ໄດ້ລົມຄຸຍກັບຢູທູບເບີລາວໃນປະເທດໄທເກືອບສູ່ຄົນ ໄປຖາມໄດ້. ຂ້ອຍບໍ່ເຄີຍໄປບັງຄັບຜູ້ນັ້ນໃຫ້ເວົ້າການເມືອງການເມືອງ ບໍ່ເຄີຍເວົ້າຈັກຄົນ ໄປຫາຫຼັກຖານມາໂລດ. ຄຸຍກັນ ລົມກັນ ແນະນຳກັນໃນເລື່ອງອື່ນຫຼາຍກວ່າ. ຂ້ອຍເຊື່ອວ່າຄົນລາວຄິດໄດ້ເອງ ບໍ່ຈຳເປັນຈະຕ້ອງໄປບອກເຂົາ. ມັນຢູ່ທີ່ວ່າເຂົາເລືອກຊິຢູ່ໃນປະເທດລາວບໍ່. ຄັນເລືອກກໍງຽບ ຄັນເລືອກທີ່ຈະບໍ່ຢູ່ ກໍອອກມາເວົ້າຄວາມຈິງ ພ້ອມທີ່ຈະເດີນໜ້າ. ອັນນີ້ຄືສະໄຕລ໌ຂ້ອຍ. ຝາກກົດແຊນຳເດີ້ ຄົນລະໜຶ່ງແຊ.